ຫຼາຍຄົນກະອອກມາຕັ້ງຄຳຖາມກັບພາບລັກໃໝ່ຂອງຖ້ຳຈັງເມືອງວັງວຽງ ວ່າເປັນຖ້ຳຈັງຄືເກົ່າ ຫຼືວ່າເປັນຖ້ຳຈີນໄປແລ້ວ, ຫຼັງເຫັນການປະດັບປະດາທາງຂຶ້ນດ້ວຍເອກະລັກທີ່ມີຄວາມເປັນຈີນຄ່ອນຂ້າງທີ່ຈະສູງ. Time to share. ສະຫວັດດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືພາບທີ່ຂຶ້ນໜ້າຈໍໃນປັດຈຸບັນ, ກໍຄືເປັນປະເດັນທີ່ກຳລັງຖົກຖຽງ ແລະ ກໍມີການຕັ້ງຄຳຖາມໃນໂຊຊຽວຂອງລາວຄ່ອນຂ້າງທີ່ຈະຫຼາຍ, ເພາະວ່າຫຼາຍແຟນເພຈຕອນນີ້ກໍຄືຕັ້ງຄຳຖາມກັນທົ່ວໜ້າເນາະ, ເຊິ່ງວ່າຫຼາຍຄົນອອກມາຕັ້ງຄຳຖາມວ່າ ພາບລັກໃໝ່ຂອງຖ້ຳຈັງເມືອງວັງວຽງນີ້ ຍັງເປັນຖ້ຳຈັງຄືເກົ່າບໍ່ ຫຼືວ່າກາຍເປັນຖ້ຳຈີນໄປແລ້ວ, ຫຼັງທີ່ວ່າເຫັນການປະດັບປະດາດ້ວຍເອກະລັກທີ່ເປັນສັນຍະລັກຂອງຈີນ ເຊິ່ງວ່າມັນບໍ່ແມ່ນຂອງລາວ. ຄືຕອນນີ້ກາຍເປັນປະເດັນທີ່ເພຈຂ່າວນ້ອຍໃຫຍ່ທົ່ວປະເທດເນາະ ກໍຄືອອກມາຕັ້ງຄຳຖາມກັນທົ່ວໜ້າ ເລື່ອງຂອງພາບລັກໃໝ່ທີ່ແປກຫູແປກຕາຂອງທາງຂຶ້ນຖ້ຳຈັງວັງວຽງ, ເຊິ່ງຖ້ຳຈັງວັງວຽງນີ້ຖືວ່າເປັນແລນມາກທີ່ສຳຄັນ ແລະ ກໍຂຶ້ນຊື່ທີ່ສຸດແຫ່ງໜຶ່ງໃນເມືອງວັງວຽງ. ເຊິ່ງເມື່ອກ່ອນເນາະ ເຮົາເອງກໍຈະມີພາບຈຳເລື່ອງຂອງຂົວສີສົ້ມ. ນັກທ່ອງທ່ຽວທ່ານໃດທີ່ວ່າໄປທ່ຽວເມືອງວັງວຽງ ກໍຈະໄປຖ່າຍຮູບຢູ່ຂົວສີສົ້ມຢ່າງແນ່ນອນ, ແຕ່ຕອນນີ້ກໍຄືມັນຫາຍໄປແລ້ວ ເຫຼືອແຕ່ຂົວສີຟ້າທີ່ມາແທນ. ຄືຕອນນີ້ທາງຂຶ້ນຖ້ຳຈັງເມືອງວັງວຽງ ຖືກປະດັບປະດາດ້ວຍພຸ່ມດອກໄມ້ທີ່ເຮັດຈາກເຈ້ຍ ຫຼືວ່າພລາສຕິກ ທີ່ຫ້ອຍຫົວລົງຈາກເສົາເຫຼັກສີແດງ ຄ້າຍຄືກັບໂຄມໄຟທີ່ຍັງຢາຍ ແລະ ກໍລຽງລາຍກັນໄປຢ່າງສວຍງາມ ແລະ ກໍເປັນສີສັນແບບໃໝ່ທີ່ແປກຫູແປກຕາ ໃຫ້ກັບນັກທ່ອງທ່ຽວທັງຊາວລາວເອງ ແລະ ກໍຕ່າງປະເທດທີ່ວ່າໄດ້ເຫັນ. ເປັນການປັບປຸງໂສມໃໝ່ທີ່ວ່າລົບລ້າງພາບຈຳຂອງຖ້ຳຈັງທີ່ຄົນລາວຄຸ້ນເຄີຍມາແຕ່ດົນນານ, ເຊິ່ງຕອນນີ້ແນມບໍ່ເຫັນເອກະລັກດັ້ງເດີມຂອງຖ້ຳຈັງ ຫຼືແມ້ແຕ່ຄວາມເປັນລາວກໍບໍ່ເຫຼືອເນາະ, ກໍຄືລາງເລືອນໄປແລ້ວ. ຄືຕອນນີ້ເຫັນແຕ່ຄວາມເປັນເອກະລັກສັນຍະລັກຂອງວັດທະນະທຳຈີນທີ່ກຳລັງປົກຄຸມ ແລະ ກໍຄອບງຳຄວາມເປັນດັ້ງເດີມເອົາໄວ້. ແມ້ແຕ່ຄົນລາວຫຼາຍຄົນທີ່ວ່າເຄີຍໄປຖ້ຳຈັງວັງວຽງມາຫຼາຍຄັ້ງແລ້ວ, ມາເຖິງຕອນນີ້ຫຼາຍຄົນກະຈຳບໍ່ໄດ້ວ່ານັ້ນແມ່ນທາງຂຶ້ນຖ້ຳຈັງວັງວຽງເນາະ, ເຊິ່ງວ່າເປັນໂສມໃໝ່ທີ່ຫຼາຍຄົນບໍ່ຄຸ້ນເຄີຍເນາະ. ບັດນີ້ເຮົາມາເບິ່ງທີ່ມາຂອງການປ່ຽນແປງ, ກໍຄືຕອນນີ້ປ່ຽນແປງໄປຫຼາຍ, ຫຼາຍຄົນແທບຈຳບໍ່ໄດ້ຄືເຮົາວ່າລະ. ດຽວມາເບິ່ງການປ່ຽນແປງມັນເກີດຈາກຫຍັງ. ຄືໃນປັດຈຸບັນ ຖ້ຳຈັງແມ່ນໄດ້ຮັບການສຳປະທານ ແລະ ກໍພັດທະນາໂດຍນັກລົງທຶນຈາກຕ່າງປະເທດ. ເຊື່ອວ່າທຸກຄົນຮູ້ແລ້ວວ່ານັກລົງທຶນປະເທດໃດ, ເຊິ່ງເຮົາຈະບໍ່ເອີ່ຍ. ຄືບໍລິສັດຜູ້ທີ່ວ່າສຳປະທານແມ່ນບໍລິສັດ ວວ ລຊ ເນາະ, ເຊິ່ງວ່າເປັນການລົງທຶນຂອງນັກທຸລະກິດຕ່າງປະເທດທີ່ວ່າໄດ້ເຂົ້າມາສຳປະທານພື້ນທີ່ບໍລິເວນຖ້ຳຈັງ ແລະ ກໍພັດທະນາໃຫ້ເປັນແຫຼ່ງທ່ອງທ່ຽວທີ່ຄົບວົງຈອນ. ຄືການພັດທະນາ ທາງບໍລິສັດໄດ້ມີການກໍ່ສ້າງພື້ນຖານໂຄງລ່າງຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ, ເຊິ່ງລວມມີກໍຄືຂົວຂ້າມນ້ຳຊອງ, ຄືສ້າງແທນຂົວສີສົ້ມທີ່ເປັນເອກະລັກຂົວຖ້ຳຈັງທີ່ເຮົາເຄີຍຮູ້ນຳກັນ, ເຊິ່ງວ່າເປັນຈຸດຖ່າຍຮູບ ຫຼືວ່າຈຸດເຊັກອິນຍອດນິຍົມໃນອະດີດ. ຕໍ່ມາກໍຈະເປັນຂັ້ນໄດຂຶ້ນຖ້ຳທີ່ເຮົາເຫັນໃນຮູບໃນປັດຈຸບັນ, ກໍຄືເປັນເອກະລັກສັນຍະລັກແບບໃໝ່ເນາະ, ກໍຄືສ້າງຂຶ້ນມາໃຫ້ນັກທ່ອງທ່ຽວຂຶ້ນໄປຫາຖ້ຳໄດ້ສະດວກສະບາຍ, ກໍຄືການເທເບຕົງ ຫຼືວ່າການເທຄອນກຣີດຂຶ້ນໄປ ເພື່ອທີ່ຈະໃຫ້ນັກທ່ອງທ່ຽວໄດ້ຂຶ້ນໄປສະດວກສະບາຍ ແລະ ກໍມີການປະດັບປະດາ. ແລະ ຕໍ່ມາກໍຄືຈະເປັນລະບົບໄຟຟ້າ, ກໍຄືການຕິດຕັ້ງແສງສີພາຍໃນຖ້ຳ ເພື່ອທີ່ຈະເຮັດໃຫ້ເກີດຄວາມສວຍງາມ ຫີນງອກຫີນຍ້ອຍ. ແລະ ຕໍ່ມາກໍຈະເປັນຣີສອດ ແລະ ກໍສວນ, ມີການສ້າງທີ່ພັກ ກໍຄື ວວ ລຊ ເນາະ ແລະ ກໍສວນດອກໄມ້, ຈຸດພັກຜ່ອນບໍລິເວນແຄມແມ່ນ້ຳຊອງ, ສິ່ງອຳນວຍຄວາມສະດວກ ແລະ ກະບັນເທີງຕ່າງໆ ກໍຄືມີສະລອຍນ້ຳ, ມີສະຖານທີ່ຫຼິ້ນເຄື່ອງຫຼິ້ນຕ່າງໆ ທີ່ວ່ານັກທ່ອງທ່ຽວສາມາດເຂົ້າໄປໃຊ້ບໍລິການເນາະ. ອັນນີ້ກໍຄືສິ່ງທີ່ກຳລັງພັດທະນາໃນປັດຈຸບັນ. ບັດນີ້ເຮົາມາເບິ່ງເລື່ອງຂໍ້ດີ ແລະ ກໍຂໍ້ເສຍຂອງການປ່ອຍໃຫ້ຕ່າງຊາດເຂົ້າມາສຳປະທານສະຖານທີ່ທ່ອງທ່ຽວທີ່ສຳຄັນໆໃນລາວ. ດຽວມາເບິ່ງນຳກັນ. ຄືການປ່ອຍໃຫ້ຕ່າງຊາດເຂົ້າມາສຳປະທານແຫຼ່ງທ່ອງທ່ຽວໃນລາວ ກໍເຊັ່ນຖ້ຳຈັງທີ່ວ່າເຮົາເອີ່ຍໄປ ຫຼືວ່າເຂດເສດຖະກິດພິເສດຕ່າງໆ ທີ່ເຮົາຮູ້ນຳກັນທົ່ວປະເທດ, ເປັນປະເດັນທີ່ມີທັງດ້ານບວກ ແລະ ກະດ້ານລົບທີ່ສາມາດວິເຄາະໄດ້ດັ່ງນີ້. ໜຶ່ງ ກໍຄືເລື່ອງຂອງຂໍ້ດີ ກໍຄືການນຳເຂົ້າທຶນມະຫາສານຈາກຕ່າງປະເທດ, ກໍຄືລັດຖະບານບໍ່ຈຳເປັນຕ້ອງທຸ່ມງົບປະມານຈຳນວນຫຼາຍໃນການພັດທະນາພື້ນຖານໂຄງລ່າງເອງ ແລະ ກະນັກລົງທຶນກໍຈະເປັນຜູ້ຮັບຜິດຊອບຄ່າໃຊ້ຈ່າຍທັງໝົດເອງ. ຕໍ່ມາກໍຈະເປັນການຍົກລະດັບມາດຕະຖານການບໍລິການ, ກໍຄືນັກລົງທຶນຕ່າງຊາດມັກຈະມີປະສົບການ ແລະ ກະມີເຕັກໂນໂລຊີທີ່ທັນສະໄໝ, ເຮັດໃຫ້ແຫຼ່ງທ່ອງທ່ຽວມີຄວາມສະດວກສະບາຍ, ປອດໄພ ແລະ ກະດຶງດູດນັກທ່ອງທ່ຽວລະດັບສາກົນໄດ້ດີຂຶ້ນ. ຕໍ່ມາກໍຈະເປັນການສ້າງວຽກເຮັດງານທຳ, ກໍຄືເກີດການຈ້າງງານໃນທ້ອງຖິ່ນໃນພື້ນທີ່ ເຊັ່ນ ພະນັກງານຕ້ອນຮັບ, ພະນັກງານອະນາໄມ ແລະ ກະຜູ້ຊ່ວຍດ້ານການທ່ອງທ່ຽວ. ຕໍ່ມາກໍຈະເປັນການໂຄສະນາລະດັບໂລກ, ກໍຄືນັກລົງທຶນໂດຍສະເພາະຈາກປະເທດຈີນ ມັກຈະມີເຄືອຂ່າຍການຕະຫຼາດທີ່ກວ້າງຂວາງ, ສາມາດທີ່ຈະດຶງດູດນັກທ່ອງທ່ຽວຈາກປະເທດຂອງເຂົາເຈົ້າ ຈົ້າໃຫ້ເຂົ້າມາທ່ຽວໃນລາວໄດ້ຢ່າງຫຼວງຫຼາຍ, ໂດຍສະເພາະນັກທ່ອງທ່ຽວຈາກຈີນທີ່ເຂົ້າມາຜ່ານລົດໄຟລາວ-ຈີນ. ບາດນີ້ເຮົາມາເບິ່ງເລື່ອງຂອງຂໍ້ເສຍຂອງການປ່ອຍສຳປະທານໃຫ້ກັບຕ່າງປະເທດ ກໍຄືຜົນປະໂຫຍດແນ່ນອນມັນຈະໄຫຼອອກນອກປະເທດ, ກໍຄືລາຍໄດ້ສ່ວນໃຫຍ່ຈາກການບໍລິການ ແລະ ຄ່າເຂົ້າຊົມມັກຈະຕົກເປັນຂອງບໍລິສັດຜູ້ທີ່ວ່າສຳປະທານ, ໃນຂະນະທີ່ລັດຖະບານອາດໄດ້ຮັບພຽງແຕ່ຄ່າເຊົ່າທີ່ດິນ ຫຼືວ່າພາສີຕາມສັນຍາ. ຕໍ່ມາກໍຈະເປັນຜົນກະທົບຕໍ່ກັບສິ່ງແວດລ້ອມ ແລະ ກໍວັດທະນະທຳ, ຄືການພັດທະນາທີ່ເນັ້ນແຕ່ຄວາມທັນສະໄໝ, ເນັ້ນການຕິດຕັ້ງໄຟແສງສີຫຼາຍເກີນໄປ ຫຼືວ່າການກໍ່ສ້າງອາຄານທີ່ບໍ່ເຂົ້າກັບທຳມະຊາດ ອາດຈະເຮັດໃຫ້ມົນສະເໜ່ ແລະ ກະເອກະລັກດັ້ງເດີມຂອງແຫຼ່ງທ່ອງທ່ຽວນັ້ນມັນສູນຫາຍໄປ ແລະ ຕໍ່ມາກໍຈະເປັນຄ່າຄອງຊີບ ມັນກະຈະສູງຂຶ້ນແນ່ນອນເນາະ, ເປັນເລື່ອງທຳມະດາ. ເມື່ອມີການພັດທະນາເຂດສຳປະທານ, ຄ່າທຳນຽມການເຂົ້າຊົມ ແລະ ກະຄ່າອາຫານມັກຈະແພງຂຶ້ນ, ເຮັດໃຫ້ຄົນໃນທ້ອງຖິ່ນ ຫຼືວ່ານັກທ່ອງທ່ຽວຂອງລາວເອງເຂົ້າເຖິງໄດ້ຍາກຂຶ້ນ. ຕໍ່ມາກໍຈະເປັນຄວາມສ່ຽງດ້ານສິດການຄຸ້ມຄອງ, ກໍຄືຖ້າສຳປະທານມັນຍາວເກີນໄປ, ຕົວຢ່າງ 50 ປີ ຫາ 99 ປີ, ອາດຈະເຮັດໃຫ້ລັດຖະບານຂາດອຳນາດໃນການຄຸ້ມຄອງ ຫຼືວ່າປັບປ່ຽນນະໂຍບາຍໃນພື້ນທີ່ນັ້ນໆໄດ້ຕາມຄວາມເໝາະສົມ. ແລະ ຕໍ່ມາກໍຄືການໃຊ້ແຮງງານຕ່າງດ້າວເນາະ, ກໍຄືບາງຄັ້ງນັກລົງທຶນອາດຈະນຳເອົາແຮງງານ ຫຼືວ່າຜູ້ຊ່ຽວຊານຈາກຕ່າງປະເທດ ຫຼືວ່າປະເທດຂອງຕົນເຂົ້າມາຫຼາຍເກີນໄປ, ເຮັດໃຫ້ຄົນລາວບໍ່ໄດ້ຮັບຜົນປະໂຫຍດຈາກການຈ້າງງານເທົ່າທີ່ຄວນ. ສະຫຼຸບ ແລະ ກະມຸມມອງກໍຄືການສຳປະທານເປັນດາບສອງຄົມ, ກໍຄືຊ່ວຍໃຫ້ແຫຼ່ງທ່ອງທ່ຽວພັດທະນາໄດ້ໄວ ແລະ ກະມີສີສັນ ແລະ ກະຄືຮູບໂຄມໄຟທີ່ເຮົາເຫັນໃນປັດຈຸບັນເນາະ, ກໍຄື ແຕ່ກໍຕ້ອງໄດ້ມີການຄຸ້ມຄອງສັນຍາໃຫ້ມັນຮັດກຸມ ເພື່ອຮັບປະກັນວ່າສິ່ງແວດລ້ອມຈະບໍ່ຖືກທຳລາຍ ແລະ ກໍຄົນລາວຈະໄດ້ຮັບຜົນປະໂຫຍດສູງສຸດຈາກການສຳປະທານຊັບພະຍາກອນຂອງຕົນເອງເນາະ. ອັນນີ້ກໍຄືເລື່ອງຂອງຂໍ້ດີ ແລະ ກໍຂໍ້ເສຍເລື່ອງຂອງການປ່ອຍສຳປະທານ. ສິ່ງໜຶ່ງທີ່ຄວນບັນທຶກລົງໃນສັນຍາ ຫຼືວ່າ MOU ຕ່າງໆ ເລື່ອງຂອງການສຳປະທານ ໃຫ້ມີການຮັກສາເອກະລັກດັ້ງເດີມຂອງແຫຼ່ງທ່ອງທ່ຽວເອົາໄວ້. ອັນນີ້ກໍຈະເປັນສິ່ງທີ່ດີ, ບໍ່ໃຫ້ເຂົາໄປປັບໄປປ່ຽນຈົນມັນເສຍຄວາມເປັນລາວ, ເສຍຄວາມເປັນເອກະລັກດັ້ງເດີມ, ມັນຈະຂາດມົນສະເໜ່ທີ່ເປັນລາວແບບດັ້ງເດີມ. ຖ້າມື້ໜຶ່ງມັນກັບມາເປັນຂອງເຮົາ, ມັນກໍຄວນຈະເປັນແບບເດີມເນາະ ທີ່ມັນດີຂຶ້ນເນາະ, ບໍ່ແມ່ນວ່າປັບປ່ຽນໄປເປັນເອກະລັກຂອງປະເທດອື່ນ. ຕົວຢ່າງຄືຕ່າງຊາດເຂົ້າມາສຳປະທານ, ປ່ຽນເອກະລັກຂອງເຮົາໄປເປັນຂອງປະເທດເຂົາ, ແຕ່ວ່າແຫຼ່ງທ່ອງທ່ຽວມັນຢູ່ໃນບ້ານເຮົາ. ຖ້າວ່າຕ່າງຊາດທີ່ເປັນປະເທດອື່ນເຂົ້າມາທ່ຽວ, ເຂົາອາດຈະເກີດຄວາມສັບສົນໄດ້. ຄືມາທ່ຽວຢູ່ຖ້ຳຈັງຕອນນີ້ກະຊິສັບສົນວ່າ ເອົ້າ ນີ້ມັນຂອງລາວ ຫຼືມັນຂອງຈີນ ແບບນີ້ ຫຼາຍຄົນກະຈະສັບສົນແບບນີ້ເນາະ. ຄືການພັດທະນາແຫຼ່ງທ່ອງທ່ຽວນີ້ສາມາດເຮັດໄປພ້ອມກັບການອະນຸລັກແບບດັ້ງເດີມໄວ້ໄດ້, ຄືບໍ່ຕ້ອງໄປແຕະຕ້ອງ ແລະກະທຳລາຍມັນຫຼາຍປານໃດເນາະ, ກະຄືທຳລາຍໃຫ້ມັນໜ້ອຍທີ່ສຸດເທົ່າທີ່ມັນຈຳເປັນ. ຕົວຢ່າງຄືການຕັດໄມ້ທຳລາຍປ່າຫຍັງຕ່າງໆ ຫຼືວ່າການກໍ່ອາຄົງອາຄານຫຍັງຕ່າງໆ, ຖ້າມັນບໍ່ຈຳເປັນກໍບໍ່ຕ້ອງກໍ່, ເພາະວ່າມັນທຳລາຍພາບລັກຂອງການທ່ອງທ່ຽວ, ຕົວຢ່າງຄືຣີສອດ ຫຼືວ່າສະຖານບັນເທີງຕ່າງໆ. ຫຼາຍຄົນອາດຈະໂຕ້ແຍ້ງວ່າມັນເປັນໄປບໍ່ໄດ້ດອກ, ຢາກໃຫ້ເບິ່ງແຫຼ່ງທ່ອງທ່ຽວບ່ອນໜຶ່ງເນາະ ວ່າເຂົາເຈົ້າເຮັດ ແລະກໍມັນເປັນໄປໄດ້. ຕົວຢ່າງຄືພວກນ້ຳກັດຢໍລະປາທີ່ຢູ່ແຂວງອຸດົມໄຊ ແລະກະນ້ຳປ່ຽນຢໍລະປາທີ່ຢູ່ເມືອງປາກງື່ມເນາະ, ເຂົາກະຄືມັນກົມກືນກັບທຳມະຊາດແບບສຸດໆ, ກໍຄືສ້າງແຫຼ່ງທ່ອງທ່ຽວ ແຕ່ວ່າບໍ່ໄດ້ທຳລາຍສະພາບແວດລ້ອມ, ບໍ່ໄດ້ທຳລາຍປ່າ, ກໍຄືເຂົາສ້າງຂຶ້ນຄວບຄູ່ກັນໄປກັບການອະນຸລັກ, ກໍຄືສາມາດທີ່ຢູ່ນຳກັນໄດ້ແບບກົມກືນເນາະ. ແລະກະການຕັດໄມ້ທຳລາຍປ່ານີ້ຖືວ່າໜ້ອຍທີ່ສຸດສຳລັບທຸລະກິດທີ່ເຮົາເອີ່ຍມາ. ທຸລະກິດຫຼັກຂອງເຂົາເຈົ້າກໍຄືອາໄສນີ້ແຫຼະ, ເພິ່ງພາທຳມະຊາດ, ກໍຄືຢາກໄປພັກຜ່ອນຢ່ອນໃຈ ຢູ່ໃກ້ຊິດທຳມະຊາດ, ຫຼິ້ນນ້ຳ ແລະກະຢູ່ໃກ້ກັບຄອງນ້ຳ ຫຼືວ່າໄປຫຼິ້ນສະລິງຫຍັງຕ່າງໆນີ້, ມັນເປັນທຸລະກິດທີ່ບໍ່ຈຳເປັນຕ້ອງຕັດຕົ້ນໄມ້ຫຍັງຫຼາຍເນາະ. ຢາກໃຫ້ແຫຼ່ງທ່ອງທ່ຽວອື່ນໆເອົາເປັນແບບຢ່າງສຳລັບນ້ຳປ່ຽນ ແລະກະນ້ຳກັດຢໍລະປາ, ເພາະວ່າເຂົາເຈົ້ານີ້ພັດທະນາແຫຼ່ງທ່ອງທ່ຽວໄດ້ດີ, ເຊິ່ງຂ້າພະເຈົ້າເຄີຍໄປໃຊ້ບໍລິການ. ເຊື່ອວ່າຫຼາຍຄົນຮູ້ແລ້ວວ່າແຫຼ່ງທ່ອງທ່ຽວທຳມະຊາດສຳຄັນໃນລາວຖືກປ່ອຍສຳປະທານເນາະ, ກໍຄືແຫຼ່ງທ່ອງທ່ຽວສຳຄັນໆທີ່ເຮົາເອງບໍ່ໄດ້ພັດທະນາ, ຕອນນີ້ປ່ອຍໃຫ້ຕ່າງຊາດເຂົ້າມາສຳປະທານຕັ້ງແຕ່ເໜືອຈົນຮອດໃຕ້. ຕົວຢ່າງທາງພາກໃຕ້ກໍຄືນ້ຳຕົກຕາດສົມພະມິດ ແລະກະນ້ຳຕົກຕາດຄອນພະເພັງເນາະ, ກໍຄືປ່ອຍໃຫ້ຕ່າງຊາດສຳປະທານໄປເປັນທີ່ຮຽບຮ້ອຍ. ເຊິ່ງມັນກໍມີທັງຂໍ້ດີ ແລະກະຂໍ້ເສຍຄືເຮົາວ່າແຫຼະ, ໃນເມື່ອເຮົາບໍ່ມີທຶນ ຫຼືວ່າບໍ່ມີຄວາມສາມາດໃນການພັດທະນາ, ກໍປ່ອຍໃຫ້ເຂົາເຈົ້າພັດທະນາໃຫ້ມັນສຳເລັດ, ວັນໜຶ່ງມັນກໍຈະກັບມາເປັນຂອງເຮົາດັ່ງເດີມ ແລະກະມັນອາດຈະດີຂຶ້ນກວ່າເກົ່າເນາະ. ແຕ່ວ່າຜົນທີ່ມັນຈະຕາມມາກໍຄືການພັດທະນາແບບເລັ່ງລັດ ຫຼືວ່າເລັ່ງດ່ວນ ຫຼືວ່າແບບກ້າວກະໂດດຈົນເກີນໄປ, ມັນຈະຄວບຄູ່ກັບເລື່ອງຂອງການທຳລາຍສະພາບແວດລ້ອມ, ເລື່ອງຂອງການທ່ອງທ່ຽວ ແລະກະພາບລັກແບບເດີມໆ ມັນກໍຈະຫາຍໄປໄວ ຢ່າງທີ່ເຫັນຢູ່ໃນປັດຈຸບັນທີ່ມັນເກີດຂຶ້ນທີ່ວັງວຽງ. ໃນມຸມມອງສ່ວນຕົວຂອງຂ້າພະເຈົ້າ, ການປ່ອຍສຳປະທານຈັ່ງໃດກໍຍັງມີຜົນດີຫຼາຍດ້ານ, ສຳຄັນທີ່ສຸດກໍຄືໃນສ່ວນຂອງການໃຫ້ສັນຍາເລື່ອງຂອງການສຳປະທານໃຫ້ມັນຮັດກຸມເນາະ, ກໍຄືການເຮັດສັນຍານີ້ໃຫ້ມັນຮັດກຸມ ແລະກະກຳນົດຂອບເຂດເລື່ອງຂອງການພັດທະນາ, ຕົວໃດເຮັດໄດ້ ຕົວໃດເຮັດບໍ່ໄດ້ ໃຫ້ມັນຊັດເຈນ ແລະສຳຄັນທີ່ສຸດກໍຄືເລື່ອງບໍ່ໃຫ້ປ່ຽນແປ ງເລື່ອງຂອງພາບລັກ ເອກະລັກ ຫຼືວ່າພາບຈຳຕ່າງໆ ທີ່ມັນເຄີຍເກີດຂຶ້ນ ບໍ່ຢາກໃຫ້ມັນປ່ຽນໄປຈົນຫຼາຍຄົນຈຳ ແລະ ກໍເກີດຄວາມສັບສົນສຳລັບນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ ຢ່າງທີ່ມັນເກີດຂຶ້ນທີ່ວັງວຽງ. ຖ້າວ່າຕ່າງຊາດ ຕົວຢ່າງຄືນັກທ່ອງທ່ຽວຄົນໄທ ເຂົາເຂົ້າມາທ່ຽວ ຖ້າເຂົາເຫັນເອກະລັກທີ່ມັນເປັນຢູ່ຕອນນີ້ ກໍຄືທາງຂຶ້ນທີ່ມັນເປັນແບບຈີນ ຫຼາຍຄົນກໍຊິສັບສົນວ່າມັນເກີດຫຍັງຂຶ້ນ ທັງໆທີ່ມັນເປັນເອກະລັກ ຫຼືວ່າເປັນແລນມາກຂອງເມືອງວັງວຽງ ມັນກະໜ້າຈະໂຊສະເໜ່ຄວາມເປັນລາວ ແຕ່ສຸດທ້າຍມັນເບິ່ງເຫັນແຕ່ຄວາມເປັນຈີນ ແບບນີ້ນັກທ່ອງທ່ຽວກໍຈະສັບສົນ ແລະ ກໍເຮັດໃຫ້ຂາດມົນສະເໜ່. ຕົວຢ່າງຄືໄປເມືອງຫຼວງພະບາງແບບນີ້ຊະ ຫຼາຍຄົນເຂົາກໍຄາດຫວັງມາຈະເບິ່ງຄວາມເປັນລາວ ເອກະລັກ ວັດທະນະທຳ ປະຫວັດສາດ ແມ່ນບໍ່ ທີ່ມັນກ່ຽວຂ້ອງກັບລາວ. ແຕ່ຖ້າມື້ໜຶ່ງມັນເປັນການຕົບແຕ່ງແບບຈີນ ຫຼືວ່າອີ່ຫຍັງຕ່າງໆ ຮ້ານອາຫານຈີນ ໂຮງແຮມຈີນ ການທ່ອງທ່ຽວຈີນແບບນີ້ ມັນກໍຈະເຮັດໃຫ້ນັກທ່ອງທ່ຽວມາແລ້ວຜິດຫວັງເນາະ ກໍຄືມັນຂາດມົນສະເໜ່ ຂາດຄວາມເປັນດັ້ງເດີມເນາະ ຄວາມເປັນດັ້ງເດີມຂອງເຮົາ ເຊິ່ງວ່າຕ່າງຊາດຢາກເຂົ້າມາເບິ່ງ ແຕ່ສຸດທ້າຍມາລະມັນບໍ່ເຫັນ ແບບນີ້ກໍຈະເຮັດໃຫ້ເຮົາສູນເສຍໂອກາດໃນການສ້າງລາຍໄດ້ຈາກການທ່ອງທ່ຽວ ແລະ ກໍເສຍນັກທ່ອງທ່ຽວນຳດ້ວຍເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.